ຂອບໃຈເນາະ. ກໍຄືໃນຫົວຂໍ້ທີ່ທ່ານໄດ້ກ່າວມານີ້ ຄືວ່າພັກລັດກັບຄວາມຫາຍະນະຂອງຊາດລາວ ກໍເປັນຫົວຂໍ້ທີ່ວ່າເປັນໜ້າສົນໃຈແນວໜຶ່ງ. ບາງທີພີ່ນ້ອງລາວເຮົາຢູ່ພາຍໃນປະເທດ ຫຼືວ່າຢູ່ຕ່າງປະເທດ ຖ້າວ່າຜູ້ບໍ່ໄດ້ຮຽນເລື່ອງເສດຖະສາດ ກໍອາດຈະບໍ່ເຂົ້າໃຈເລິກເຊິ່ງ ວ່າເປັນຫຍັງພັກລັດນີ້ມັນຈຶ່ງນຳພາໃຫ້ປະເທດຊາດຈິບຫາຍ ກໍຍ້ອນເຈົ້າບໍ່ຮູ້ຈັກບໍລິຫານ. ຄອບຄົວໜຶ່ງກໍແມ່ນເລື່ອງການເງິນ ປຽບຄອບຄົວຂອງຄົນຜູ້ໜຶ່ງ. ປະເທດຊາດກໍຄືກັນ ຖ້າການເງິນເຈົ້າບໍ່ດີ ເຈົ້າກໍເຈັງ ປະເທດຊາດກໍເຈັງ ຄືເຮົາເຫັນຢູ່ໃນປັດຈຸບັນນີ້. ສປປລ ປີ 2022 2023 ຕິດໜີ້ຕ່າງຊາດ 12 ພັນລ້ານໂດລາ ແລະ ໄລ່ເປັນເປີເຊັນຂອງ GDP ທີ່ເພິ່ນອ້າງໜັກອ້າງໜາເລື່ອງ GDP ນະ 112 ເປີເຊັນຂອງ GDP. GDP ນີ້ຄືຫຍັງ? ບາງທີຫຼາຍຄົນອາດຈະບໍ່ເຂົ້າໃຈ ພີ່ນ້ອງລາວເຮົາທີ່ບໍ່ໄດ້ຮ່ຳໄດ້ຮຽນ ຢູ່ຕາມບ້ານນອກບ້ານນາກໍແຮ່ງບໍ່ເຂົ້າໃຈ. ເພາະນີ້ມັນ GDP ມັນຄຳຂອງເສດຖະສາດ ເປັນພາສາອັງກິດ ເຂົາຂຽນຫຍໍ້ຈາກ Gross Domestic Product ແປເປັນຄວາມລາວເຮົາ ໝາຍຄວາມວ່າການຜະລິດທຸກສິ່ງທຸກຢ່າງພາຍໃນປະເທດ ຈະເປັນລວມກັນທັງກະເສດ ການກະເສດ ບໍ່ແຮ່ບໍ ປ່າໄມ້ ການທ່ອງທ່ຽວ ການບໍລິການຕ່າງໆ ໂຮງແຮມ ຮ້ານອາຫານ ທຸກສິ່ງທຸກຢ່າງພາຍໃນປະເທດ ບໍລິສັດຜະລິດເຄື່ອງໃຊ້ບໍ ທຸກສິ່ງທຸກຢ່າງລວມເຂົ້າກັນກໍເອີ້ນ GDP. ແຕ່ GDP ທຸກສິ່ງທຸກຢ່າງ ກ່ອນຈະໄດ້ຜົນຜະລິດອອກມານີ້ນະ ມັນຕ້ອງມີການໃຊ້ຈ່າຍ ເຫັນບໍ່? ບາດນີ້ຖ້າເຮົາປຽບຄອບຄົວໜຶ່ງຫັ້ນນະ ລົງທຶນປູກຜັກຈັ່ງຊີ້ຊະ ເອົາໄປຂາຍໄດ້ 100 ກີບ ແຕ່ມັນໃນ 100 ກີບ ເຈົ້າຕ້ອງຫັກຄ່າໃຊ້ຈ່າຍ ຄ່າປຸ໋ຍ ຄ່າເຫື່ອຄ່າແຮງ ຈ້າງຄົນເຮັດບໍ່ ນັ້ນນີ້ ທຸກສິ່ງທຸກຢ່າງ ມັນບໍ່ເຫຼືອພໍເທົ່າໃດ ເຫັນບໍ່? ບາດນີ້ເຈົ້າກໍມີເງິນ ເຈົ້າໄດ້ມາ ຄັນຖ້າວ່າເປັນລັດຖະບານ ກໍໄດ້ຈາກການພາສີຂອງສິ່ງຜະລິດພາຍໃນປະເທດ ຈາກການເກັບພາສີສ່ວຍສາອາກອນ ເຈົ້າໄດ້ມາຢ່າງຫຼາຍກໍ 20 30 ເປີເຊັນຂອງ GDP. ບາດນີ້ຄັນ 20 30 ເປີເຊັນ ເຈົ້າກໍຕ້ອງມາຈ່າຍໃຫ້ຂ້າລາຊະການ ທະຫານ ຕຳຫຼວດ. ບາດນີ້ນີ້ ເຈົ້າຊິເອົາເງິນໃນໃສໄປໃຊ້ໜີ້ເຂົາ 112 ເປີເຊັນ? ເຈົ້າຫາໄດ້ 100 ໜຶ່ງ ໝົດໃນຄອບຄົວ ເອົາໄປຂາຍໄດ້ 100 ໜຶ່ງ ແຕ່ໄດ້ກຳໄລມາພຽງແຕ່ 30 ກີບ ໄປຢືມເງິນເຂົາມາ 112 ກີບ 82 ກີບ ຊິເອົາໃນໃສມາໄປໃຊ້ເຂົາ? ຄັນບໍ່ໃຊ້ເຂົາແລ້ວ ດອກເບ້ຍອີກກໍຂຶ້ນອີກ. ອັນນີ້ແຫຼະການເຈັງກະລ່າງຂອງປະເທດຊາດ ມັນໄປບໍ່ໄດ້. ກໍໂຕນີ້ນີ້ແຫຼະພີ່ນ້ອງ ໃຫ້ເຂົ້າໃຈແບບນີ້ ເຂົ້າໃຈແບບງ່າຍໆ ສຳລັບຜູ້ທີ່ບໍ່ໄດ້ຮຽນເລື່ອງເສດຖະສາດ. ເປັນຫຍັງບ້ານເມືອງເຮົາຈຶ່ງມີການເຟີ້ ເງິນເຟີ້ ເງິນກີບເຟີ້? ກໍຍ້ອນມັນບໍ່ມີຫຍັງໜູນເງິນກີບໃຫ້ມັນແຂງຄ່າຂຶ້ນໄດ້. ເສດຖະກິດກໍໜູນບໍ່ໄດ້, ທອງຄຳກໍບໍ່ມີ, ຄຳກໍບໍ່ມີຊິເອົາໄປຄ້ຳປະກັນ, ເຫັນບໍ່? ທຸກສິ່ງທຸກຢ່າງແມ່ນເຈົ້າບໍ່ມີຫຍັງ, ເຫັນບໍ່? ແລະໃຫ້ເຂົ້າໃຈຢູ່ໄດ໋ວ່າການຜະລິດ GDP ໃນພາຍໃນປະເທດຫັ້ນນະ ມັນບໍ່ແມ່ນແຕ່ຂອງຄົນລາວ. ຖ້າວ່າຕ່າງປະເທດໄປລົງທຶນໃນເມືອງລາວຫັ້ນນະ ເຂົາກໍໄດ້ເປັນຜົນຜະລິດຂອງເມືອງລາວ ໄດ້ເປັນ GDP ຂອງລາວ. ແຕ່ວ່າເງິນສ່ວນນັ້ນມັນອອກໄປຕ່າງປະເທດໄດ໋ ເພາະວ່າແມ່ນຄົນຕ່າງປະເທດມາລົງທຶນ, ເຫັນບໍ່? ອັນນັ້ນກໍຫາຍໄປອີກສ່ວນໜຶ່ງ, ເຫັນບໍ່? ອັນນີ້ນີ້ແຫຼະພີ່ນ້ອງເອີຍ ຈຶ່ງວ່າສະພາບເງິນເຟີ້ຢູ່ໃນເມືອງລາວມັນແກ້ໄຂບໍ່ໄດ້, ພຽງແຕ່ວ່າພັກລັດຫັ້ນນະ ຕົວະເຊົ້າຕົວະແລງເດ້, ເງິນກີບແຂງຄ່າຂຶ້ນເດ້, ເຫັນບໍ່? ຄືຊາວຕ່າງປະເທດເຂົາວິຈານ ມັນຊິແຂງຄ່າໄດ້ຈັ່ງໃດ? ເຂົາວ່າບີບໃຫ້ມັນແຂງຂຶ້ນຊື່ໆ, ບີບແລ້ວມັນກໍຟົ້ງຂຶ້ນຄືນ ຄືສະປຣິງນີ້ ລໍຊໍນີ້. ອີກບໍ່ດົນມັນກໍຂຶ້ນຄືນອີກ, ເຫັນບໍ່? ເພາະວ່າເຈົ້າບໍ່ມີຫຍັງຄ້ຳປະກັນຊິໃຫ້ເງິນກີບແຂງຄ່າໄດ້, ເຫັນບໍ່? ຄືຂ້າພະເຈົ້າເວົ້າ ອັນນີ້ນີ້ແຫຼະ ຍ້ອນຫຍັງ? ຍ້ອນບໍ່ຮູ້ຈັກເລື່ອງເສດຖະສາດ, ຍ້ອນບໍ່ຮູ້ຈັກຊິສ້າງສາເສດຖະກິດໃຫ້ພີ່ໃຫ້ນ້ອງ ໃຫ້ປະຊາຊົນຢູ່ໃນ ສປປລ ມີຢູ່ມີກິນ. ອັນນີ້ນີ້ຈຶ່ງສ້າງ ໃຫ້ເງິນກີບນີ້ເຟີ້ໜັກເຟີ້ໜາ ແລ້ວກໍສ້າງໃຫ້ປະເທດຊາດນີ້ຕິດໜີ້ຢ່າງສາຫັດ ຢ່າງຫຼວງຫຼາຍ ຈົນບໍ່ສາມາດຈະຈ່າຍໄດ້ແລ້ວ. ປະເທດອື່ນນີ້ເຂົາລະວັງ ຄັນວ່າເຂົາມີເສດຖະກິດຄ້ຳປະກັນ ເຂົາຍັງບໍ່ໃຫ້ການໜີ້ສິນນັ້ນ ບໍ່ໃຫ້ເກີນ50%ບໍ່ ຈັ່ງຊັ້ນ ເຫັນບໍ່? ທັງໆທີ່ເງິນເຂົາສ່ວນຫຼາຍປະເທດທີ່ທຶນນິຍົມທີ່ເຂົາຮັ່ງເຂົາມີນີ້ນະ ໝາຍຄວາມວ່າເຂົາຢືມເງິນຈາກການຂາຍພັນທະບັດໃຫ້ປະຊາຊົນເຂົາເອງເປັນສ່ວນໃຫຍ່ ເຫັນບໍ່? ໃຫ້ບໍລິສັດຫ້າງຮ້ານຂອງປະເທດເຂົາ ເຫັນບໍ່? ໄປຊື້ ເຂົາໃຊ້ໄດ້ ເພາະເຂົາມີເສດຖະກິດຄ້ຳປະກັນ ເຫັນບໍ່? ເຂົາມີລາຍໄດ້ ລັດຖະບານເຂົາມີລາຍໄດ້ຫຼາຍ ເຫັນບໍ່? ອັນນັ້ນມັນລະດຶງກັນໄດ້ ເຫັນບໍ່? ເງິນເຂົາມັນຈັ່ງບໍ່ຕົກລາຄາ. ບັດນີ້ບ້ານເຮົານີ້ເດ້ ບັດນີ້ຄັນຢືມມາ ເປັນຫຍັງ? ໄປສໍ້ໂກງເອົາມາຍັດໃສ່ຖົງໂຕເອງ. ບໍ່ວ່າແຕ່ເງິນຊ່ວຍເຫຼືອຈາກບັນດາປະເທດຕ່າງໆ ຄືເພິ່ນເວົ້າເດ້ ຢາກໄດ້ຫຼາຍ ໄປຍາດແຍ່ງເອົາວ່າຊັ້ນເດ້ ຄືກັນກັບໝາຍ່ານກະດູກນີ້ ໄປຍາດແຍ່ງການຊ່ວຍເຫຼືອວ່າຊັ້ນເດ້. ຄຳສັບເພິ່ນ ໂອ້ຍ ຂ້າພະເຈົ້າໄດ້ຍິນອອນຊອນເດ້ວ່າ ມັນບໍ່ແມ່ນໝາໄປແຫ່ນກະດູກ ຍາດກະດູກເຂົາບໍ? ຢ້ານບໍ່ໄດ້ຫຼາຍໄປຍາດເອົາ ແທນທີ່ວ່າຊິໄປຂໍການຊ່ວຍເຫຼືອເຂົາບໍ່ວ່າ ຕໍ່ປະເທດຕົວທຸກຕົວຍາກ ໄປຍາດເອົາວ່າຊັ້ນ. ຟັງມືພີ່ນ້ອງ ມັນແມ່ນອີ່ສັງ? ອັນນີ້ເດ້ ຄົນທີ່ວ່າເວົ້າບໍ່ມີລັກສະນະ ເຮັດກໍບໍ່ມີລັກສະນະ ປົກຄອງປະເທດກໍບໍ່ມີລັກສະນະຂອງການເປັນຜູ້ນຳປະເທດ. ເງິນຄຳຈິບຫາຍເບິດ ເຂົ້າໄປໃນຄັງກໍມາແບ່ງກັນກິນເບິດ ຢືມເຂົາມາກໍມາແບ່ງກັນ ເອົາລູກເອົາຫຼານຕົວເອງໄປເຮັດລັດວິສາຫະກິດ ຢືມເຂົາມາເງິນຄຳ. ເຫັນບໍ່ ປະເທດເຮົາດຽວນີ້ ໄຟຟ້າເຂົາກໍມາຍຶດເອົາ ຈັກໜ້ອຍເຂົາກໍຍຶດເອົາເບິດ ດິນດອນຕອນຫຍ້າກໍຍຶດເອົາແລ້ວ ຈັກໜ້ອຍໃຊ້ເຂົາບໍ່ໄດ້ເດ້ ເຮັດແນວໃດ? ກໍໄປເອົາຂອງປະຊາຊົນມາ ມາໃຫ້ເຂົາ ບໍ່ມີແນວຊິໃຊ້ເດ້ ຊິຫາຫຍັງມາໃຊ້? ປ່າໄມ້ມັນກໍເບິດເປັນ ບໍ່ແຮ່ມັນກໍເບິດເປັນ ເຮັດເຂື່ອນໃສ່ບ່ອນແມ່ນ້ຳ ມັນກໍບໍ່ມີບ່ອນຊິເຮັດແລ້ວດຽວນີ້ ເຮັດມາກໍແຕກໃສ່ຫົວປະຊາຊົນ ປູກເຂົ້າກໍບໍ່ໄດ້ ຖ້ວມໄຮ່ຖ້ວມນາ ເຂົ້າຊິກິນກໍບໍ່ມີ. ຖ້າເບິ່ງເດີ ອີກປີນີ້ຫຼືປີໜ້ານີ້ ບາງທີນີ້ອາດຈະບໍ່ມີເຂົ້າກິນເດີປະຊາຊົນນີ້ນະ. ມັນຈິບຫາຍເບິດ ກໍຍ້ອນຫຍັງ? ຍ້ອນການສ້າງເຂື່ອນ ນ້ຳຖ້ວມເຮືອນຖ້ວມຊານປະຊາຊົນ ຖ້ວມໄຮ່ນາຕາກ້າປະຊາຊົນ ບ່ອນປູກບ່ອນຝັງປະຊາຊົນ ເອົາຫຍັງມາກິນ? ເບິດ ບໍ່ມີ. ອັນນີ້ນີ້ແຫຼະພີ່ນ້ອງ ໃຫ້ເບິ່ງເອົາວ່າການບໍລິຫານປະເທດຂອງພັກປະຊາຊົນປະຕິວັດທີ່ວ່າແກ້ວສ້າງຂຶ້ນນີ້ ໂຮຈິມິນສ້າງຂຶ້ນໃນໝວດນີ້ນີ້ນະ ເຂົາມີຄວາມຮັກຊາດ ຫຼືເຂົາຮັກເຂົາເອງ? ໃຫ້ເບິ່ງເອົາ ເງິນເດືອນເຂົາໜ້ອຍດຽວ ເຂົາເອົາເງິນໃນໃສມາຊື້ຍົນ ຊື້ຍານສ່ວນໂຕ ຊື້ລົດຫຼູ ປຸກເຮືອນຫຼັງຄື ລືຫາດ ສ່ຳກັນກັບປາສາດລາຊະວັງ. ເອົາມາແຕ່ໃສ? ເງິນເດືອນເຂົາໜ້ອຍດຽວ ເງິນເດືອນປະທານປະເທດບໍ່ຮອດ1000 ໂດລາອາເມລິກາ. ທັງໃດຄິດໄລ່ເບິ່ງແລ້ວ ບໍ່ໄດ້ເອົາເງິນໃນໃສມາຊື້? ແຕ່ລະຄົນມີເງິນຫຼາຍຮ້ອຍລ້ານໂດລາອາເມລິກາ ຫຼາຍພັນ ເປັນຜູ້ຂາຍພັນລ້ານກໍມີ. ເອົາມາແຕ່ໃສພີ່ນ້ອງ? ຖາມເຂົາເຈົ້າເບິ່ງດູ ການປາບການສໍ້ລາດຫັ້ນນະ ເຫັນອອກມາໂຄສະນາຈັບຮອງເຈົ້າແຂວງບ່ອນນັ້ນບ່ອນນີ້ ບັດຜູ້ໃຫຍ່ໆຄືບໍ່ຈັບ? ປະທານປະເທດ ນາຍົກຄືບໍ່ຈັບ? ໝວດຮັ່ງໝວດມີທັງຫຼາຍ ໝວດມີອຳນາດ ບໍ່ຈັບຕົວເອງ ໄປຈັບຜູ້ຫາເງິນໃຫ້ ໝວດນັ້ນສໍ້ມາກໍຕ້ອງສົ່ງໃຫ້ນາຍ ເຫັນບໍ່? ມັນເປັນຈັ່ງຊັ້ນ ຫຼັກການຂອງພວກນີ້ນະ. ແຕ່ວ່າສໍ້ມາແລ້ວ ແຂນຄໍເຈົ້າຕາຍຢູ່ໃນຄຸກ ຄືເຮົາໄດ້ຍິນຢູ່ຊັ້ນຕິ. ບໍ່ແຂນຈັ່ງໃດ ຈັ່ງໃດມັນອອກປາກວ່າ ເງິນຂ້ອຍຫາມາ ຂ້ອຍສໍ້ມາ ຂ້ອຍໂກງມາ ແມ່ນເອົາໄປໃຫ້ເຈົ້າໃຫ້ນາຍເບິດເດ້ ຂ້ອຍໄດ້ໜ້ອຍດຽວ ມັນກໍຊິວ່າຊັ້ນ. ມັນຊິຂາຍໜ້າເພິ່ນນີ້ ຂ້າຖິ້ມກ່ອນ ເຫັນບໍ່? ອັນນີ້ນີ້ແຫຼະພີ່ນ້ອງ ລະບອບອັນນີ້ ໃຫ້ເບິ່ງເອົາ ສະຫະພາບໂຊວຽດ ຫຼັງຈາກສະຫະພາບໂຊວຽດຕົກຫັ້ນນະ ລູກຫຼານຂອງໝວດພັກລັດຢູ່ໃນສະຫະພາບໂຊວຽດ ກາຍເປັນມະຫາເສດຖີ ເງິນພັນລ້ານໂດລາອາເມລິກາ ບັກຫຼາຍໆຄົນ ເຫັນບໍ່? ອາຍຸ21 22 ປີກໍມີເງິນເປັນພັນກວ່າລ້ານ ເອົາມາແຕ່ໃສ ເຫັນບໍ່? ອັນນີ້ນີ້ແຫຼະ ລະບອບນີ້ບໍ່ມີໃຜເວົ້າໄດ້ ມັນຈຶ່ງສໍ້ຈຶ່ງໂກງຈິບຫາຍປະເທດຫັ້ນນະ ປະເທດຈຶ່ງຈິບຫາຍເບິດຫັ້ນ ກໍຍ້ອນແນວນີ້ນີ້ແຫຼະພີ່ນ້ອງເອີຍ. ຕາບໃດທີ່ວ່າເຈົ້າຍັງເປັນແບບນີ້ຢູ່ຫັ້ນນະ ປະເທດຊາດຈະບໍ່ຈະເລີນດອກ. ຕາບໃດທີ່ເຈົ້າຍັງບໍ່ລຸກຂຶ້ນມາລົບລ້າງ ລົ້ມລ້າງລະບອບນີ້ຫັ້ນນະ ມີປືນໃນມືກໍຍັງບໍ່ຈັກໃຊ້ ທະຫານຕຳຫຼວດ ເຫັນບໍ່? ຍັງໄປຮັບໃຊ້ລະບອບທີ່ຕົວເອງບໍ່ໄດ້ປະໂຫຍດຫຍັງ ເຫັນບໍ່? ພຽງແຕ່ເລັກໆນ້ອຍໆ ພໍໄດ້ກິນໜ້ອຍໜຶ່ງເຂົາຖິ້ມໃຫ້ ບໍ່ຄິດເຫັນປະເທດຊາດບ້ານເມືອງ ບໍ່ຄິດເຫັນວ່າເຂົາສໍ້ເຂົາໂກງປະເທດຊາດ ເຂົາຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນຂັ້ນໃດ. ບໍ່ມີຈິດບໍ່ມີໃຈຈັກໜ້ອຍ ບໍ່ຮູ້ຈັກຮອດວ່າປະເທດອື່ນຊິມາຍຶດເອົາປະເທດໂຕ. ບໍ່ຮູ້ເລີຍ ເຫັນບໍ່? ອັນນີ້ນີ້ແຫຼະພີ່ນ້ອງ ໃຫ້ຄິດເອົາ ຄິດເບິ່ງຄັກໆ ເຫັນບໍ່? ກ່ອນຊິລຸກໃໝ່ໃຫ້ຮູ້ຈັກລຸກໃໝ່ນັ່ງໃໝ່ ຮູ້ຈັກຄິດຈັກເຄືອງ ຮູ້ຈັກແກ່ອະນາຄົດຂອງລູກຂອງຫຼານຂອງຕົວເອງໃນອະນາຄົດຂ້າງໜ້າ. ບໍ່ແມ່ນວ່າຊິເຊື່ອເຂົາຄວາມຂີ້ຕົວະ ເຂົາຕົວະມາ 50 ປີຍັງເຊື່ອຢູ່. ເຮົາບໍ່ມີສະໝອງບໍດຽວນີ້? ມັນເປັນຈັ່ງໃດຄົນລາວເຮົານີ້ນະ? ຄິດບໍ່ໄດ້ບໍ? ຄິດບໍ່ອອກບໍດຽວນີ້? ຕັນໄປເບິດບໍ? ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ຮູ້. ຖ້າລະບອບນີ້ຍັງຢູ່ນີ້ ຜູ້ຄົນລາວຜູ້ເຂົາມີຄວາມຮູ້ຄວາມສາມາດຢູ່ໃນປະເທດຕ່າງໆນີ້ນະ ເຂົາຈະບໍ່ໄດ້ເອົາຄວາມຮູ້ຄວາມສາມາດນີ້ໄປສິດໄປສອນໃຫ້ໝວດເຈົ້າໃຫ້ສະຫຼາດຊອກຂຶ້ນອີກ ເຫັນບໍ່? ໃຫ້ມີຢູ່ມີກິນ ເຂົາຈະບໍ່ໄປແລ້ວ. ຍ້ອນຫຍັງ? ເພາະວ່າເຂົາບໍ່ມັກລະບອບອັນນີ້. ນອກຈາກໝວດທີ່ສວຍໂອກາດເທົ່ານັ້ນ ໝວດບໍ່ຮູ້ຫຍັງ ໝວດມັກໂລບມາກ ທີ່ວ່າເມືອປະຊຸມຢູ່ເມືອງລາວຈັ່ງຊັ້ນຈັ່ງຊີ້ ຄືເຮົາເຫັນນີ້ນະ. ໝວດນີ້ແມ່ນໝວດມັກຟອກເງິນໃຫ້ ແລ້ວກໍໝວດທີ່ໄດ້ຮັບຈ້າງເອົາເງິນຈາກພາກລັດມາເຄື່ອນໄຫວ ມີເທົ່ານັ້ນ. ຕ້ອນຮັບເຂົາແດ່ເດີ ລູກຫຼານເດີ ຢູ່ເມືອງລາວ ຕ້ອນຮັບເຂົາແດ່ ໝວດນີ້ນະ. ໝູ່ເຈົ້າທຸກໝູ່ເຈົ້າຍາກ ກໍຍ້ອນໝວດຈັ່ງຊີ້ນີ້ແຫຼະ ທີ່ຮ່ວມໄມ້ຮ່ວມມືກັບພາກລັດ ທີ່ວ່າກົດຂີ່ຂົ່ມເຫງໝວດເຈົ້າຫັ້ນແຫຼະ ບໍ່ມີຫຍັງດອກ. ຂໍຂອບໃຈ.